ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍ ຢູ່ທີ່ໝູ່ບ້ານຊົນເຜົ່າຕົງເຫຼືອງ. ຄລິບນີ້ກໍເປັນຄລິບທີ່ຈະໄປອັບເດດຫ້ອງນ້ຳເນາະ ພີ່ນ້ອງເນາະ ແຕ່ລະມື້ຕ້ອງໄດ້ອັບເດດວ່າຮອດຂັ້ນຕອນໃດແລ້ວ ເພາະວ່າ FC ຫຼາຍທ່ານເພິ່ນກໍເປັນຫ່ວງ ພີ່ນ້ອງເນາະ ແລະກໍຢາກເຫັນຄວາມຄືບໜ້າ ພີ່ນ້ອງເອີຍເນາະ. ປົກໄວ້ນ້ອງເອີຍ ອັນນີ້ຄືເຂົ້າສານເນາະ ພີ່ນ້ອງເອີຍ ເຫຼືອຈາກງານເຮົາກໍເຫຼືອປະມານນີ້ແຫຼະ. ຍັງຈັກປະມານຈັກກິໂລນ້ອງ ເຂົ້າຫັ້ນນະ ເປັນຕາໄປເອົາບໍ່? ເງິນເປົາໜຶ່ງແລ້ວກໍ ອັນນີ້ແມ່ນຖ້ວຍບ່ວງຕິ? ເອີ ຖ້ວຍບ່ວງ. ໂອເຄ ໝົງ 5 ໂລຢູ່ນະ ໝົງ 5 ໂລ. ໂດຍ. ຢູ່ໃສ 5 ໂລ? ໂຕປາຍນະ. ໂດຍ. ໂຕນັ້ນ ອັນ 50 ກິໂລອີກແລ້ວເນາະ. ປ້າ ເບິ່ງແມ່ເດັກນ້ອຍນີ້ ໂອ້ ມັນໝຸນເຄື່ອງໝົດ. ບອກເຂົາເດີບັດນີ້ເດີ ວ່າພໍ່ບຸນນຳບໍ່ໃຫ້ຂຶ້ນວ່າຊີ້ເດີ. ນີ້ພີ່ນ້ອງເອີຍ ໝຸນອາຍະເລີຍເຄື່ອງນະ ເວົ້າກໍບໍ່ຟັງ. ໂທລະສັບສາວລີກໍໂປດແລ້ວບໍ່ດຽວນີ້ ເດັກນ້ອຍເອົາໄປຈຸ່ມນ້ຳ. ອົດທົນເອົາເດີນ້ອງເດີ ສັກເບັດບໍ່ເຂົ້າ ສັກເບັດບໍ່ເຂົ້າແລ້ວນີ້. ເອົາໂທລະສັບໄປຈຸ່ມນ້ຳ ແລ້ວກໍມີດຄົວຢູ່ຄົວກິນນີ້ມັນຫາຍໝົດເລີຍພີ່ນ້ອງ ດຽວນີ້ນະ. ພາກັນເອົາໄປເຊື່ອງໄວ້ຢູ່ປ່າພຸ້ນ ພາກັນໄປຊ່ອນໄວ້ ໄປຫຼິ້ນຢູ່ປ່າພຸ້ນ ບໍ່ຈັກຄຳຊິວ່າເລີຍ. ສູ້ຊົນນ້ອງເອີຍ ດີໃຈທີ່ມີນ້ອງມາຊ່ວຍອ້າຍເດີ. ໂດຍ. ຮັກແພງກັນ ຢາກອົດທົນເອົາ ຕື່ມຈັກໜ້ອຍກໍໄດ້ເຮືອນລະ. ເຂົາກໍຍັງຜູ້ນ້ອຍຢູ່ ເຮົາເດັກນ້ອຍກໍຊິປະມານນັ້ນແຫຼະເນາະ. ແມ່ນແລ້ວ. ເບິ່ງ ເອົາອັນນີ້ໄປມ້ຽນເດ້ນ້ອງເອີຍ ເອົາລົດນີ້ໄປມ້ຽນ. ອັນນີ້ເປັນລົດອັນທາງພີວີໄດ້ໄປຊື້ໃຫ້ນີ້ ຕິກກໍບໍ່ຮູ້ຮັກສາໃຫ້ລູກແດ່. ຂີ່ຖິ້ມໃສ່ກະຖິ້ມໄປພີ່ນ້ອງເອີຍ. ເອົາໄປມ້ຽນເນາະ. ມື້ນີ້ແທ້ວຽກນ້ອງເດີ ອ້າຍຊິແນະນຳ ມີນ້ອງສາວລີ ແລະກະເດັກນ້ອຍເດີ ພາກັນກວາດອັນນີ້ເກັບໃຫ້ມັນໝົດ ໂຟມອີ່ຫຍັງຕ່າງເດີ ຊ່ວຍກັນໃຫ້ມັນອະນາໄມ ໃຫ້ມັນງາມຄືແຕ່ເກົ່າຫັ້ນແຫຼະ ຄືຕອນເຮົາບໍ່ໄດ້ຈັດງານຫັ້ນແຫຼະ. ຊ່ວຍໆກັນ ຄ່ອຍປັບຄ່ອຍປ່ຽນມື້ລະເລັກມື້ລະໜ້ອຍ. ນັ້ນເດີ ອ້າຍໄປເບິ່ງຫ້ອງນ້ຳກ່ອນເດີ. ກະດີແດ່ພີ່ນ້ອງເອີຍ ໂທລະສັບສາວລີໂປດຫາກດີແນວໜຶ່ງ ຊິໄດ້ຖ່າຍຄລິບສະດວກ. ຊິໄດ້ຖ່າຍຄລິບສະດວກ ເພາະວ່າມີໂທລະສັບ ມື້ໜຶ່ງຟັງເພງ ມື້ໜຶ່ງຟັງເພງ ຟັງສະຟັງແຮງໆ. ບາດນີ້ລະຮອດຮອບສຽງມຽງຊິເຮັດວຽກແທ້ໆແຫຼະບາດນີ້. ເປັນຈັ່ງໃດເບິ່ງ ໄດ້ຊື້ໜ່ວຍໃໝ່ຕິເບິ່ງເນາະ ເປີດເຂົ້າບໍ່? ບໍ່ ອ້າຍ ບໍ່ເຂົ້າ. ສັກໝົດຄືນ ໝົດຄືນ ອ້າຍ ສັກໝົດຄືນ. ເຮົາກໍ ມັນກໍໄດ້ຕິດຢູ່ ແຕ່ມັນຊັອດແລ້ວນະນີ້ນະ ມັນຊັອດແລ້ວນີ້ນະ. ແມ່ນ. ໜ້າເສຍດາຍ. ແມ່ນອ້າຍ ແລ້ວນ້ອງສັກປະໄວ້ ແລ້ວກໍອອກແລ້ວ ອອກພອນແລ້ວ ແລ້ວກໍລູກບ່າວລູກສາວຈັກເອົາໄປພຸ້ນ ໄປຫຼິ້ນຢູ່ແປະດອນຊາຍ ແປະນ້ຳພຸ້ນແຫຼະ ໄປຈຸ່ມນ້ຳພຸ້ນເລີຍ. ກະອ້າຍບອກວ່າມັນຊັອດແລ້ວ ມັນຖືກນ້ຳນັ້ນໄຟຊັອດ. ໂອ້ ຕາຍ ເສຍດາຍ. ອົດທົນ ຄັນວ່າໄດ້ຫຼິ້ນນຳພວກເອົາເນາະ ຫຼິ້ນນຳພວກແລ້ວກໍ ຫຼິ້ນນຳພວກແລ້ວກໍເອົາໄປປູກມັນ ປີໜ້າເຮົາຊື້ຕື່ມເນາະ ເນາະ. ນີ້ແຫຼະເປັນກຳລັງໃຈເນາະ ເປັນກຳລັງໃຈສູ້ງານນຳກັນເນາະ ແມ່ນໄດ໋ເນາະ. ໄປຫຼິ້ນຢູ່ບ້ານຊາຍຫັ້ນ. ໄປຫຼິ້ນຂີ້ຊາຍ ບໍ່ແມ່ນບ້ານຊາຍ ໄປຫຼິ້ນຢູ່ຂີ້ຊາຍເນາະ ເນາະ. ຢູ່ດົນໄປກໍຊິເຂົ້າໃຈເຂົາດອກ. ມັນຄືອ້າຍ ແຕ່ກີ້ອ້າຍກໍບໍ່ເຂົ້າໃຈບ້ານຊາຍ ໄປຫຼິ້ນຢູ່ບ້ານຊາຍ ຫຼິ້ນນີ້ໄປກ່ອນ. ສະແດງວ່າເພິ່ນເອີ້ນໄປຫຼິ້ນຢູ່ປ່າຂີ້ຊາຍນະ ເພິ່ນເວົ້າບໍ່ເປັນ. ກະຮັກ ກະຮູ້ໄດ້ໜ້ອຍໜຶ່ງກະດີເນາະ. ໂດຍ. ນັ້ນແຫຼະ ໄປເບິ່ງຫ້ອງນ້ຳເບິ່ງກ່ອນ. ອັນນີ້ເຄື່ອງນາຍຊ່າງຕິນີ້. ເຄື່ອງນາຍຊ່າງເຈົ້າ. ກິນເຂົ້າກິນນ້ຳແລ້ວກໍແມ່ນເລີ່ມອະນາໄມເດີ ອະນາໄມເປັນເຂດ ຫຼືວ່າເຮົາແບ່ງ ເຮົາຈັດກິດຈະກຳເບາະ ກິດຈະກຳແບ່ງເຂດເຮືອນໃຜເຮືອນມັນເນາະ ເນາະ. ເຂົາອີຕິກໃຫ້ເຂົາອະນາໄມພຸ້ນ ອ້າຍກັບເອື້ອຍນົກກໍຊິອະນາໄມພຸ້ນ. ໂອ້ ອ້າຍກັບເອື້ອຍນົກ ໂອ້ ມັນຖືກບ່ອນຫຼາຍ. ບໍ່ ນ້ອງນີ້ເຮັດບໍ່ເລີຍ ເນີ ເພາະວ່າມັນຖືກບ່ອນຈັດງານ ບ່ອນອັນໃດວຸ່ນວາຍວຸ່ນວາຍ. ຊັ້ນເຮົາ ແລ້ວເຮົາເຮັດນີ້ລະ ໄປຮອດພຸ້ນເບິ່ງ ເຮົາບອກເຂົາອະນາໄມຊ່ວຍເນາະ. ຊ່ວຍເທົ່າໃດກໍຊ່ວຍ ພວກເຮົາຈັນຄືກັນ. ມື້ນີ້ນີ້ຊິໄດ້ອະນາໄມເກັບອັນນີ້ນຳກັນ ຊ່ວຍກັນເນາະ. ໂອ້ຍ ນັ່ງໂຈ ຈົກມົກເລີຍພີ່ນ້ອງເອີຍ. ໂອ້ ເອົາເດີ ເອົາໄປເບິ່ງຫ້ອງນ້ຳກ່ອນ ຮອດຂັ້ນຕອນໃດແລ້ວພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ດຽວນີ້ອັນສາວລີອັນອຸກໃຈພີ່ນ້ອງເອີຍ ຈະຫາຍໄດ້ວ່າອອກມາກັບປາກເດ້ພີ່ນ້ອງເອີຍ. ເຮົາໄປເຂົ້າໂຮງຮຽນກໍບໍ່ເຂົ້າ ໄປເຂົ້າໂຮງຮຽນກໍໄປເລາະ ໄປເລາະບໍ່ຟັງຄວາມປູ່ຄວາມຍ່າ ລັກເງິນລັກຄຳລັກສູ່ເສື້ອ ມາຢູ່ພີ້ກະຍັງເລາະທ່ຽວຄືເກົ່າ ເລາະຖ້ວຍເລາະບ່ວງ ເອົາລັກໂທລະສັບແມ່ລີ ລັກມີດລັກພ້າ ໄປຖິ້ມໄວ້ໃສບໍ່ຮູ້ເລີຍພີ່ນ້ອງເອີຍເນາະ. ອັນນີ້ກະໃນມື້ວານນີ້ເຂົາເຈົ້າຕໍ່ເສົາເນາະ ຕໍ່ເສົາ ແລ້ວກໍເທກັນເປື້ອນ ຕີແບບເທກັນເປື້ອນພີ່ນ້ອງເອີຍເນາະ. ບໍ່ເຂົ້າໃຈ ສ້າງເສົາຍັງບໍ່ສ້າງເປັນຕົວມັນສຳເລັດຮູບແບບເນາະ. ເຮັດວຽກບໍ່ເອົາໃຈໃສ່ພີ່ນ້ອງເອີຍ ບອກຕົງໆເລີຍ ເຮັດວຽກບໍ່ເອົາໃຈໃສ່ແມ ຄວາມຮັບຜິດຊອບບໍ່ມີຈັກໜ້ອຍເລີຍ. ຈະໄດ້ເບິ່ງ ຄືວ່າພີ່ນ້ອງເນາະ. ອົດທົນ ອົດທົນ ຖ້າແມ່ນບ່າວບຸນນຳນະ ເປັນນາຍຊ່າງ ເຮົາຕ້ອງຄິດໄລ່ວ່າຈັກແມັດ ແລ້ວກໍຊັ່ງເອົາ. ອັນນີ້ແມ່ນຫຍັງ ອັນສັ້ນສ່ຳສັ້ນໂພດ ອັນຍາວສ່ຳຍາວໂພດ. ອັນສັ້ນກໍສ່ຳໄດ້ຕໍ່ ອັນຍາວສ່ຳໄດ້ທັບ ງົງເລີຍພີ່ນ້ອງເອີຍ. ແຕ່ນັ້ນໃດກໍແນວໃຫ້ມັນສຳເລັດເນາະ. ອັນນີ້ເປັນໄມ້ອີ່ຫຍັງຕ່າງ ຖືວ່າເທຕີນ ຖືວ່າສຳເລັດແລ້ວເນາະ ເທຕີນ. ນີ້ ແລ້ວກໍບ່າວບຸນນຳຈະອະທິບາຍສິ່ງໜຶ່ງເນາະ ທີ່ວ່າທ່ານໜຶ່ງເພິ່ນໄດ້ຄອມເມັນມາ ພີ່ນ້ອງເອີຍ ວ່າເປັນຫຍັງຄືເຮັດຫ້ອງນ້ຳຢູ່ໄກເນາະ. ອັນນີ້ເປັນແນວຄິດຂອງບ່າວບຸນນຳ ໄດ້ວາງແຜນໄວ້ໃນຕໍ່ໜ້າ ຕອນທີ່ແມ່ເຈວອນເນາະ ເພິ່ນໄດ້ມາປັບຄັ້ງແລກເນາະ ເອົາລົດຟອດມາປັບ ກໍບໍ່ແລ້ວພີ່ນ້ອງເອີຍ ຈຳນວນ 3 ລ້ານ ແລ້ວຕໍ່ມາກໍເອົາລົດຈົກເນາະພີ່ນ້ອງ ມາອະນາໄມອອກ ເຮົາຈຶ່ງເຫັນແບບນີ້ພີ່ນ້ອງເອີຍ ຈຳນວນ 8 ລ້ານພີ່ນ້ອງ. ແລ້ວກໍບ່າວບຸນນຳມາຄິດວ່າຖືກເປະເລີຍພີ່ນ້ອງ ຖ້າວ່າບ່າວບຸນນຳບໍ່ຈົກຂີ້ດິນໄວ້ລ່ວງໜ້າເນາະ ສະນັ້ນນາຍຊ່າງມາຈະໄດ້ກົນຍາກພີ່ນ້ອງເອີຍ. ນັ້ນແຫຼະ ບ່າວບຸນນຳຈຶ່ງຄິດວ່າ ແນວໃດກໍວຽກຕົວເອງ ຕົວເອງໄດ້ມອບໝາຍຈາກຂັ້ນເທິງແລ້ວ ເຮົາຕ້ອງຈັດການທຸກຢ່າງ ຄືແນວນີ້ພີ່ນ້ອງເອີຍ. ອະທິບາຍໃຫ້ຟັງເລີຍເນາະ. ໜຶ່ງ ເປັນຫຍັງບ່າວບຸນນຳຈຶ່ງເຮັດຫ້ອງນ້ຳໄປທາງນີ້ ແລ້ວກໍປິ່ນໄປແບບນີ້ ເພາະວ່າຕໍ່ໜ້າຫໍພິພິທະພັນຈະຢູ່ນີ້ພີ່ນ້ອງເອີຍເນາະ. ຫໍພິພິທະພັນຈະຢູ່ນີ້. ອັນນີ້ຈະເປັນເດີ່ນເດ້ພີ່ນ້ອງ ເດີ່ນຫໍພິພິທະພັນ. ຫຼັງຈາກເນາະ ອັນນີ້ເປັນຫໍພິພິທະພັນ ຢູ່ເທິງຈະເປັນບ້ານ ຍອມຮັບວ່າໄກພີ່ນ້ອງເອີຍ. ໄກ ໄກແຕ່ກໍຜູ້ໃດເນາະທີ່ວ່າ ແລ້ວກໍເປັນບ່ອນອາບນ້ຳເນາະ ກໍຈະມາອາບນ້ຳພີ່ນ້ອງ ອີ່ຫຍັງຕ່າງ ແຂກມາທ່ຽວມາຊົມການສະແດງ ກໍຈະໄດ້ເຂົ້າຫ້ອງນ້ຳນີ້ສະດວກພີ່ນ້ອງເນາະ. ສົມມຸດວ່າໄປເຮັດຢູ່ໄກພຸ້ນເນາະ ມັນຈະແລ່ນຂຶ້ນແລ່ນລົງ ມັນຈະບໍ່ງາມ ຫັ້ນນາພີ່ນ້ອງເອີຍ. ແລ້ວກໍຕໍ່ໜ້າບ່າວບຸນນຳມີແຜນແລ້ວພີ່ນ້ອງເອີຍ. ບ່າວບຸນນຳມີແຜນຈະສົ່ງເສີມໃຫ້ພວກເຂົາຫັ້ນ ຢາກໄດ້ຫ້ອງນ້ຳສ່ວນຕົວຢູ່ເຮືອນຫັ້ນນະ ພາກັນອອກແຮງງານ ພາກັນເຮັດແບບເອົາຫ້ອງນ້ຳ ບໍ່ເຖິງຂັ້ນໃຫຍ່ປານ ປະມານນີ້ ເຮັດຫ້ອງນ້ຳຕິດເຮືອນຫັ້ນນະ. ໂດຍສະເພາະກໍຄືເຂີຍໃໝ່ຫັ້ນແຫຼະ ຈະເອົາເປັນຕົວຢ່າງໃຫ້ເພິ່ນເຮັດເນາະ. ຜູ້ໃດສະດວກມາພີ້ກໍມາ ເພາະອັນນີ້ນີ້ຢາກບໍ່ຢາກໃນຕໍ່ໜ້າພີ່ນ້ອງ ແຂກຈະເຂົ້າມາຫຼາຍເທົ່າທີ່ຈະຫຼາຍໄດ້ ເພາະວ່າບ່າວບຸນນຳຈະຈັດກິດຈະກຳຫຼາຍໆຢ່າງ. ອັນນີ້ເປັນຫໍພິພິທະພັນເນາະ ເຮົາຈະວາງການສະແດງອີ່ຫຍັງຕ່າງ. ສ່ວນບ່ອນຈອດລົດນັ້ນຈະຢູ່ໂຊນເທິງ ບ່ອນທີ່ແມ່ເຈວອນເນາະ ເພິ່ນປຸກເຮືອນໃຫ້ບ່າວບຸນນຳຢູ່ເທິງພຸ້ນແຫຼະ. ຫ້ອງນ້ຳອີ່ຫຍັງຕ່າງ ບ່ອນພັກຕາກອາກາດອີ່ຫຍັງຕ່າງຈະຢູ່ເທິງ ແຂກລົງມາທ່ຽວຈະຂຶ້ນໄປພັກຜ່ອນຢູ່ເທິງຫັ້ນນະພີ່ນ້ອງເອີຍ. ແລ້ວເປັນຫຍັງ ບາງຄົນເປັນຫຍັງຍັງບໍ່ເອົາໄວ້ທາງຫຼັງນີ້ ອີ່ຫຍັງຕ່າງນະ ເຂດແດນຢູ່ນີ້ໄປພຸ້ນເນາະ ຈະໄດ້ລັກມາຝັງໄວ້ຕື່ມກ່ອນ. ເຂດແດນທາງຫຼັງນີ້ ບ່າວບຸນນຳຄິດວ່າຈະເອົາໄວ້ເຮືອນຮົ່ມ ເປັນເຮືອນຮົ່ມປູກຜັກຕະຫຼອດປີເນາະ ພີ່ນ້ອງເນາະ ກໍຄືລະດູແລ້ງລະດູຝົນ. ຕອນນີ້ບ່າວບຸນນຳໄດ້ນຳສະເໜີ ແລ້ວກໍແລ່ນຂໍງົບປະມານສ້າງເຮືອນຮົ່ມໄດ້ຢູ່ສອງຫຼັງ ພີ່ນ້ອງເອີຍເນາະ ສອງຫຼັງ. ເພິ່ນກໍແລ້ວບ້ານແລ້ວອີ່ຫຍັງ ເພິ່ນກໍຊິລົງມາຈັດການໃຫ້. ຖ້າບໍ່ແມ່ນນີ້ກໍຈະເປັນນີ້. ສ່ວນໂຊນນັ້ນກໍຈະເປັນບ່ອນເອົາໄວ້ລົກໄກ່. ຄັນໄວ້ຢູ່ພີ້ມັນກໍຊິໃກ້ບ້ານໃກ້ເມືອງເນາະ ໃກ້ ເພາະວ່າຢ້ານມັນຈະມີການສູນເສຍເນາະ. ນີ້ ແມ່ເຈວອນເພິ່ນປູກອັນກົກກ້ວຍ ເຫັນບໍ່? ປູກລຽນມາລຽນມານີ້ ນີ້ ແມ່ນຂຶ້ນໝົດແລ້ວເດນີ້. ຕໍ່ໄປກໍຊິເປັນປ່າກ້ວຍນີ້ ທາງຫຼັງນີ້ຈະໃຫ້ມັນເປັນປ່າກ້ວຍ ເປັນບ່ອນກິນໄມ້ເນາະ ໝາກໄມ້ອີ່ຫຍັງຕ່າງ ເປັນກ້ວຍນີ້ແຫຼະພີ່ນ້ອງເອີຍ. ເພາະເຂົາເຈົ້າມັກກ້ວຍ ຜູ້ເຖົ້າຜູ້ແກ່ເນາະ ຈະດີບໍ່ດີກໍຈະປູກເປັນກ້ວຍ ເປັນໂຊນ ເປັນໂຊນ ອີ່ຫຍັງຕ່າງ ເພາະກ້ວຍມັນທົນນ້ຳພີ່ນ້ອງເອີຍ ທົນແລ້ງເນາະ. ເພາະວ່າເຂດນີ້ມັນຈະເປັນຂີ້ດິນໝາກຫີນພີ່ນ້ອງ ຄວາມຮ້ອນມັນຈະສູງ. ສະນັ້ນກໍຈະເອົາເລັງໃສ່ໝາກກ້ວຍນີ້ແຫຼະພີ່ນ້ອງເອີຍ ທາງຫຼັງເນາະ. ແລ້ວກໍເອົາໄວ້ຮັບໃຊ້ໃນການສະແດງອີ່ຫຍັງຕ່າງ ໃບກ້ວຍອີ່ຫຍັງຕ່າງເນາະ. ພີ່ນ້ອງ ຈັ່ງຊັ້ນເດ້ພີ່ນ້ອງເອີຍ. ແຜນການເປັນຕອນນີ້ແບບນີ້ພີ່ນ້ອງເອີຍເນາະ. ເພາະວ່າຄັນສ້າງຢູ່ພຸ້ນມັນກໍສ່ຳ ເຮັດຈັ່ງໃດພີ່ນ້ອງ ມັນຈະສ້າງ ມັນບໍ່ເໝາະສົມນະ. ແຂກເຂົ້າມາເນາະ ເຂົ້າມາຫຼິ້ນຕາມນັ້ນ ຢູ່ເຂດທີ່ວ່າໂຕະຕັ່ງອີ່ຫຍັງຕ່າງ ກໍໄດ້ວ່າມັນບໍ່ສະດວກພີ່ນ້ອງ ຈະຢູ່ໝໍ້ເນາະ. ສະນັ້ນແຫຼະ ອັນນີ້ເຮົາຈະໄດ້ຮັບໃຊ້ທາງພີ່ນ້ອງເຜົ່າທອງເຫຼືອງ ໄດ້ຮັບໃຊ້ທາງແຂກພີ່ນ້ອງເອີຍເນາະ. ສ່ວນແມ່ເຖົ້າແພດເນາະ ແລ້ວພໍ່ທຸຈັນນີ້ ຄັນເພິ່ນບໍ່ລຶ້ງພີ້ ກໍຊິແມ່ນແຫຼະ ເຂົ້າບ່ອນເກົ່າແຫຼະພີ່ນ້ອງເອີຍເນາະ. ອີ່ຫຍັງຕ່າງແຫຼະພີ່ນ້ອງ ຈັ່ງຊັ້ນແຫຼະ. ບ່າວບຸນນຳກໍເປັນຫ່ວງເປັນໃຍ ແລ້ວກໍວາງແຜນໄວ້ເພື່ອອະນາຄົດຂ້າງໜ້າທີ່ມັນຈະເກີດຂຶ້ນພີ່ນ້ອງເອີຍ. ແນວນີ້ແຫຼະນີ້ ຕອນນີ້ກໍເທໝົດແລ້ວເນາະ ເທ ອັນນີ້ກໍຊິຕີແບບໃນມື້ນີ້ນີ້ແຫຼະ ອັນນີ້ນະເນາະ ຕີແບບໃນມື້ນີ້ ແລ້ວກໍຈະເທມື້ນີ້ໃຫ້ມັນໄດ້ສຳເລັດໂຕນີ້ ແລ້ວກໍຖົມໂຕນີ້ພີ່ນ້ອງເອີຍເນາະ. ຖົມປອກ ປອກກໍໃຫຍ່ແລ້ວພີ່ນ້ອງເອີຍ. ໂອ້ ໃສ່ເປັນ 10-20 ປີພຸ້ນແຫຼະພີ່ນ້ອງເອີຍ ຈຶ່ງຈະເຕັມເນາະ. ເຕັມເຮົາກໍດູດໄດ້ ເສັ້ນທາງສະດວກ ແລ້ວກໍລະບົບໄຟພີ່ນ້ອງກໍຈະໄດ້ດຶງມາທາງນັ້ນ. ຕົ້ນໄມ້ຕົ້ນນັ້ນເອົາອອກ ເພາະຈະໄດ້ດຶງໄຟເຂົ້າມາພີ່ນ້ອງເອີຍ ເພາະມັນກໍໂກນລະ ມັນໃກ້ຈະໂຄ່ນລະພີ່ນ້ອງເອີຍເນາະ. ອັນນີ້ຕີແບບໄວ້ໝົດລະ. ນີ້ເນາະພີ່ນ້ອງເນາະ. ແນວນັ້ນເດ້ພີ່ນ້ອງເອີຍເນາະ. ຖືວ່າຄລິບນີ້ກໍຈະມາອັບເດດໃຫ້ທຸກຄົນໄດ້ເບິ່ງ ກໍໄດ້ປະມານສ່ຳນີ້ພີ່ນ້ອງເອີຍເນາະ. ກໍຈະໄດ້ເບິ່ງແຍງ ແລ້ວກໍດູແລອັນໃຫ້ຊ່າງຕໍ່ໄປພີ່ນ້ອງເອີຍ. ກຳກັບໃຫ້ດີ ເພາະວ່າພັກລັດຂັ້ນເທິງໄດ້ມອບໝາຍໜ້າທີ່ອັນມີກຽດໃຫ້ ກໍຕ້ອງໄດ້ເຮັດໃຫ້ມັນສົມກັບທີ່ເພິ່ນໄດ້ມອບໝາຍພີ່ນ້ອງເອີຍເນາະ. ບໍ່ແມ່ນເຮັດຫຼິ້ນໆ ພີ່ນ້ອງເອີຍ ບໍ່ແມ່ນເດັກນ້ອຍ ບໍ່ແມ່ນວຽກເດັກນ້ອຍ ບໍ່ແມ່ນເດັກນ້ອຍມອບໃຫ້ເຮັດພີ່ນ້ອງ. ເຖົ້າແກ່ເຈົ້ານາຍເປັນຄົນມອບໝາຍເນາະ ຂັ້ນສູນກາງຈົນຮອດທ້ອງຖິ່ນພີ່ນ້ອງເອີຍ. ງານນີ້ເປັນງານໃຫຍ່ພີ່ນ້ອງເນາະ ບ່າວບຸນນຳຕ້ອງດູແລໃຫ້ດີທີ່ສຸດພີ່ນ້ອງເອີຍ. ນີ້ຈັ່ງຊີ້ແຫຼະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.